ສາທຸ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສາທຸ ພົນໂຕ ສາທະໂວ ດູລາສັບປຸລິສາ ເຈົ້າທັງຫຼາຍ ຜູ້ມີຄວາມປາດຖະໜາ ມັກໃຄ່ຫາຍັງສຸກສາມປະການ ຄືມະນຸດສົມບັດ, ສະຫວັນສົມບັດ ແລະ ພະນິບພານສົມບັດ ຈົ່ງຕັ້ງໂສຕາປະສາດແກ້ຫູທັງສອງ ຟັງຍັງທຳມະເທສະໜາ ສະຫຼອງພະລາອານິສົງສາ ອັນກໍ່ສ້າງວາລຸກາເຈດີ ຄືພະທາດຊາຍ ເພື່ອກະທຳໃຫ້ເປັນພຸດທະບູຊາ, ທຳມະບູຊາ, ສັງຄະບູຊາ ຄືວ່າພະລັດຕະນະໄຕ ດ້ວຍຈິດໃຈໃສສັດທາ ປາດຖະໜາການເຫຼື້ອມໃສ ຫວັງເອົາຄຸນພະສີລັດຕະນະໄຕມາເປັນທີ່ເພິ່ງອັນປະເສີດ ເໝືອນກັນກັບບ້ານເຮືອນເປັນທີ່ຢູ່ອາໄສ ກັນແດດ ແລະ ກັນຝົນ ກັນຫີນ ແລະ ກັນຍຸງນັ້ນແລ. ເມື່ອມີສັດທາ ຄວາມເຊື່ອໝັ້ນ ປາດຖະໜາ ຄວາມເຫຼື້ອມໃສ ແລະ ບຸນກຳອັນໜັກແໜ້ນເຖິງພຽງນີ້ ຈະປາດຖະໜາເອົາຫຍັງສົມບັດອັນໃດກໍດີ ສົມບັດເຫຼົ່ານັ້ນກໍຈະຜູດຂຶ້ນມາຮອງຮັບເອົາຄວາມປາດຖະໜາທັງຫຼາຍຜູ້ນັ້ນໃຫ້ສົມດັ່ງເຈດຕະນາຂອງຕົນ ດ້ວຍອຳນາດບຸນກຸສົນ ຄືສິນທານອັນປະກອບໄປດ້ວຍສັດທາເຈດຕະນາອັນແຮງກ້າ ແມ່ນວ່າຈັກຕັ້ງຄຳປາດຖະໜາເປັນພະສຳມາສຳພຸດທະເຈົ້າກໍດີ ພະປັດເຈກະພຸດທະເຈົ້າ ຫຼື ພະຂີນະສາວົກເຈົ້າ ອັນເປັນຍອດແຫ່ງຄວາມປາດຖະໜາຂອງປວງສັບພະສັດ ກໍຈະສົມມະໂນລົດຄວາມມຸ່ງມາດປາດຖະໜາທຸກປະການ ສົມດັ່ງອົງສົມເດັດສຳມາສຳພຸດທະເຈົ້າ ຜູ້ເປັນທີ່ເພິ່ງຂອງພວກເຮົາທັງຫຼາຍ ໄດ້ຕັດທຳມະເທສະໜາແກ່ພະຍາປະເສນທິໂກສະລາດເຈົ້າ ມີເນື້ອຄວາມວ່າ ເອກັງສະມະຍັງ ໃນສະໄໝໜຶ່ງ ອົງສຳມາສຳພຸດທະເຈົ້າໄດ້ສະເດັດປະທັບຢູ່ໃນວັດບຸບພາລາມມະຫາວິຫານ ໃນພະນະຄອນສາວັດຖີ ໄດ້ຊົງປາລົບຍັງພະເຈົ້າປະເສນທິໂກສົນ ຜູ້ເປັນໃຫຍ່ໃນແຄວ້ນໂກສົນທິລາດ ແລະ ກາສີ ໃຫ້ເປັນຕົ້ນເຫດ ຈຶ່ງໄດ້ຕັດທຳມະເທສະໜາພະລາອານິສົງສາການກໍ່ສ້າງວາລຸກາເຈດີ ຄືພະທາດຊາຍນີ້ ເຊິ່ງມີຄວາມພິດສະດານແຫ່ງທຳມະເທສະໜາມີວ່າ ເອກະທິວະສັງ ຍັງມີໃນວັນໜຶ່ງ ເປັນວັນແຮມ 4 ຄ່ຳເດືອນ 5 ເປັນລະດູຮ້ອນ ມີອາກາດອົນອົບເອົ້າ ສົມເດັດພະເຈົ້າປະເສນທິໂກສົນໄດ້ສະເດັດໄປພັກຜ່ອນພະວໍລະກາຍໃຫ້ສະບາຍພະລາຊະຫະລະໄທ ທີ່ຫາດຊາຍຮິມຝັ່ງແມ່ນ້ຳ ໃນທີ່ບໍ່ຫ່າງໄກຈາກພະນະຄອນສາວັດຖີ ກໍໄດ້ທັດສະນາການເຫັນພື້ນຊາຍນັ້ນ ເດຍລະດາດກາດກອງຂາວບໍລິສຸດ ເໝືອນດັ່ງແກ້ວຜະລິກ ເປັນທີ່ພໍພະລາຊະຫະລະໄທຍິ່ງນັກໜາ ຈຶ່ງໄດ້ສະເດັດລົງຈາກພະລາຊະລົດ ພ້ອມດ້ວຍເສວະກະອາມາດລາຊະບໍລິວານທັງຫຼາຍ ສະເດັດດຳເນີນໄປມາເຖິງຫາດຊາຍ. ໃນຂະນະນັ້ນ ພະອົງຊົງຮຳເພິງວ່າ ຊາຍນີ້ຂາວສະອາດແລ ຄວນທີ່ເຮົາຈະກໍ່ສ້າງວາລຸກາເຈດີຊາຍ ເພື່ອບູຊາແກ່ພະລັດຕະນະໄຕ ກໍຄົງຈະປະເສີດກວ່າການເດີນທ່ຽວຫຼິ້ນ ບໍ່ມີປະໂຫຍດສັງນັ້ນແລ. ເມື່ອຊົງພະລາຊະຮຳເພິງດັ່ງນີ້ແລ້ວ ພະອົງກໍຮີບລົງມືກໍ່ສ້າງພະທາດເຈດີຊາຍທັນທີ ເຊິ່ງຝູງໝູ່ພະລາຊະເທວີ ແລະ ເສວະກະອາມາດສາບໍລິວານທັງຫຼາຍ ກໍຄອຍໃຫ້ເປັນໄປຕາມພະລາຊະອາດຍາໄສ ກໍພາກັນກໍ່ວາລຸກາເຈດີຊາຍທຸກຖ້ວນໜ້າ ການກະທຳມາດ້ວຍຄວາມມ່ວນຊື່ນຜາສຸກສຳລານເບີກບານໃຈ. ເມື່ອເຮັດສຳເລັດແລ້ວ ຄວນຄະນະນານັບເບິ່ງພະເຈຕິຍາຊາຍນັ້ນໄດ້ເຖິງ 84,000 ອົງ. ຂະນະນັ້ນ ພະບໍລົມມະກະສັດເຈົ້າຊົງມີຄວາມໂສມະນັດຍິນດີຍິ່ງນັກໜາ. ນິວັດຕິຕວາ ພະຍາກໍພາເຫຼົ່າລາຊະບໍລິວານສະເດັດກັບມາສູ່ບຸບພາລາມມະຫາວິຫານ ຖວາຍອະພິວາດຂາບໄຫວ້ຍັງພະຕົນແກ້ວພຸດທະເຈົ້າແລ້ວ ກໍປະທັບຢູ່ໃນທີ່ຄວນສ່ວນຄັ້ງໜຶ່ງ ຂາບທູນເລື່ອງການກໍ່ສ້າງວາລຸກາເຈດີພະທາດຊາຍທີ່ພະອົງຊົງກະທຳມາແລ້ວນັ້ນ ໃຫ້ກັບມະຫາມຸນີພຸດທະອົງໂດຍຕະຫຼອດ ແລ້ວທູນອາລາທະນາຂໍໃຫ້ພະບໍລົມສາສະດາເຈົ້າຊົງສະແດງຍັງພະລະອານິສົງສາແຫ່ງການສ້າງວາລຸກາເຈດີ ເທເສັນໂຕ. ເມື່ອນັ້ນພະສຳມາສຳພຸດທະເຈົ້າຕົນປະເສີດກໍຈຶ່ງຊົງຕັດພະທຳມະເທສະໜາວ່າ ມະຫາລາຊາ ຈຸລາມະຫາບໍພິດ ພະລາຊະສົມພານ ເຍສະນາ ອັນວ່ານໍລະຍິງຊາຍເຫຼົ່າໃດ ມີຈິດໃຈໃສສັດທາເຫຼື້ອມໃສ ໄດ້ອຸດສາຫະມາກໍ່ສ້າງປາລຸກາເຈດີ ຄືພະທາດຊາຍໃຫຍ່ກໍດີ ນ້ອຍກໍດີ ສູງກໍດີ ຕ່ຳກໍດີ ມີຈຳນວນມາກມາຍເຖິງ 84,000 ອົງ ດັ່ງມະຫາບໍພິດໄດ້ຊົງກະທຳຢູ່ໃນວັນນີ້ກໍດີ ຫຼືວ່ານ້ອຍກວ່ານີ້ພຽງແຕ່ອົງດຽວກໍດີ ດ້ວຍສັດທາອັນແຮງກ້າ ມີຄວາມປີຕິໂສມະນັດຍິນດີເປັນກຳລັງ ນໍລະຊົນຍິງຊາຍເຫຼົ່ານັ້ນກໍຈະບໍ່ໄດ້ໄປສູ່ອະບາຍະພູມຕະຫຼອດ 500 ຊາດ. ຖ້າເກີດຢູ່ໃນມະນຸດສະໂລກກໍຈະມັ່ງຄັ່ງສົມບູນໄປດ້ວຍຍົດສັກກະບໍລິວານກໍເປັນອັນມາກ. ຄັນວ່າມໍລະນະຕາຍຈາກໂລກມະນຸດນີ້ແລ້ວ ກໍຈະໄດ້ໄປອຸບັດບັງເກີດເທິງສະຫວັນເທວະໂລກ ສະເຫວີຍສົມບັດທິບໃນວິມານຜາສາດ ອັນເອິບອີ່ມໄປດ້ວຍຄວາມສຸກເສີມສຳລານ. ແມ່ນວ່າພະຕະຖາຄົດເຈົ້າແຕ່ຍັງຄັ້ງເປັນບໍລົມມະໂພທິສັດເຈົ້າ ບຳເພັນບາລະມີທຳຢູ່ພຸ້ນ ກໍຍັງໄດ້ກໍ່ພະເຈຕິຍະຊາຍເຊັ່ນດຽວກັນ. ດັ່ງອານາໃນຄັ້ງນັ້ນ ເຮົາພະຕະຖາຄະຕາໄດ້ອຸບັດເກີດຂຶ້ນໃນຕະກຸນອະນາຖາ ເມື່ອຈະເລີນໄວຂຶ້ນມາແລ້ວ ໄດ້ເຂົ້າປ່າສະແຫວງຫາຫຼົວລະຟືນມາຂາຍລ້ຽງຊີວິດ ກະທຳຢູ່ດັ່ງນີ້ເປັນອາຈີນຕະຫຼອດມາ. ເອກະທິວະສັງ ຢູ່ມາໃນວັນໜຶ່ງ ໄປເຫັນຊາຍໃນອະລັນຍະຫ້າວປ່າ ບໍລິສຸດຂາວສະອາດດີ ມີສີເໝືອນດັ່ງຄຳແລະເງິນ ກໍມີໃຈຜ່ອງໃສສັດທາ ປະກອບໄປດ້ວຍສັດທາອັນແຮງກ້າ ສະຫຼະເວລາບໍ່ຕັດຫຼົວແລະຟືນຕະຫຼອດວັນເຖິງຄ່ຳ ໄດ້ກໍ່ສ້າງພະເຈຕິຍະ ຄືທາດຊາຍ ແລະເປື້ອງເອົາຜ້າຫົ່ມຂອງຕົນອອກຈີກ ເຮັດເປັນທຸງໄຊ ປັກປະດັບປະດາພະທາດເຈດີໄວ້ທົ່ວໄປ. ຄັນເຮັດສຳເລັດແລ້ວ ໄດ້ຖວາຍບູຊາແກ່ພະລັດຕະນະໄຕແລ້ວ ອະທິຖານບຸນກຸສົນເພື່ອປັດໄຈແກ່ໂພທິຍານ ໃນພຸດທະບາດພະສາສະໜາຂອງພະຕິດສະສຳມາສຳພຸດທະເຈົ້າ ໂດຍຕັ້ງປະນິຖານຄວາມປາດຖະໜາໄວ້ວ່າ ຂໍໃຫ້ຜູ້ຂ້າໄດ້ສຳເລັດພະສຳມາສຳໂພທິຍານ ໄດ້ຕັດສະຮູ້ເປັນພະພຸດທະເຈົ້າອົງໜຶ່ງໃນອະນາຄົດຕະການເບື້ອງໜ້າມູນພຸນເທີນ. ຄັນທຳລາຍຂັນນະລົງ ກໍໄດ້ໄປບັງເກີດເທິງສະຫວັນຊັ້ນຟ້າຕາວະຕິງສາ ມີວິມານຜາສາດຄ້ຳສູງໄດ້ 12 ໂຍຊະນາ ໃນພາກພື້ນທີ່ປູແຫ່ງວິມານຜາສາດນັ້ນ ສຳເລັດແລ້ວດ້ວຍຊາຍເງິນຊາຍຄຳ ມາສ່ວນພາຍໃນວິມານຜາສາດນັ້ນ ປະດັບປະດາດ້ວຍທຸງຄຳທັງມວນ. ວິມານຜາສາດນັ້ນຮຸ່ງເຮືອງງາມຍິ່ງນັກໜາ ຫາວິມານຜາສາດຫຼັງອື່ນສະເໝີເໝືອນນັ້ນກໍບໍ່ມີ. ມະຫາກະສັດເຈົ້າໄດ້ສະເຫວີຍສົມບັດທິບຢູ່ໂດຍຄວາມສຸກກະເສີມສຳລານ ນານປະມານວ່າໄດ້ 2,000 ປີທິບ ວ່າຄົນນານານັບເປັນປີໃນເມືອງມະນຸດເຖິງ 47 ກັບ ຄືວ່າ 600,000 ປີ. ເມື່ອສ້ຽງອາຍຸໄຂແລ້ວ ກໍມາອຸບັດບັງເກີດເປັນພະລາຊາໂອລົດຂອງພະເຈົ້າພາລານະສີ ສັງສາເລນໂຕ ຄັນທ່ອງທ່ຽວຢູ່ໃນມະນຸດສະໂລກ ແລະເທວະໂລກ ເມື່ອບຳເພັນບາລະມີແກ່ກ້າແລ້ວ ຈຶ່ງໄດ້ມາອຸບັດບັງເກີດຕັດສະຮູ້ເປັນອົງສົມເດັດພະສຳມາສຳພຸດທະເຈົ້າຂອງພວກເຮົາທັງຫຼາຍ ດັ່ງປາກົດແກ່ມະຫາບໍພິດຢູ່ໃນກາລະບັດນີ້ແລ. ເທສະນາປະລິໂຍສະເນ ໃນເມື່ອຈົບພະທຳມະເທສະນາລົງແລ້ວ ຝູງໝູ່ປະນາສັດທັງຫຼາຍ ມາມີພະຍາປະເສນທິໂກສົນລາຊເຈົ້າເປັນຕົ້ນ ກໍພາກັນໂສມະນັດຊົມຊື່ນຍິນດີ ມີພະທຳມະເທສະນາຂອງອົງພະພຸດທະເຈົ້າແທ້ດີຫຼີ. ຕັດສະມາສາທະໂວ ເພາະເຫດດັ່ງນັ້ນແລ ເຮົາຊາວພຸດທະບໍລິສັດທັງຫຼາຍ ຢ່າໄດ້ພາກັນມີຄວາມປະໝາດໃນກອງການກຸສົນຜົນທານຂອງຕົນ ໃຫ້ຮີບເຮັ່ງກະທຳບຸນບຳເພັນທານຢູ່ເນືອງນິດ ເພາະການກະທຳບຸນ ສິນ ກິນທານ ການຈະເລີນພາວະນາ ທີ່ທ່ານທັງຫຼາຍໄດ້ກະທຳສ້າງແລ້ວນັ້ນ ຈະກາຍເປັນມະຫາບຸນມະຫາກຸສົນ ແລະບຸນກຸສົນນີ້ແຫຼະ ຈະເປັນທີ່ເພິ່ງແກ່ທ່ານທັງຫຼາຍ ທັງໃນໂລກນີ້ແລະໂລກໜ້າ ສົມດັ່ງພະພຸດທະພົດທີ່ໄດ້ຊົງຕັດໄວ້ວ່າ ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານິນັງ ແປຄວາມວ່າ ບຸນນັ້ນແຫຼະເປັນທີ່ເພິ່ງຂອງສັດທັງຫຼາຍໃນໂລກນີ້ແລະໂລກໜ້າ. ເມື່ອທ່ານທັງຫຼາຍມີບຸນບາລະມີເປັນທີ່ເພິ່ງພາອາໄສແລ້ວ ຄວາມມັກແລະຄວາມປາດຖະໜາທັງຫຼາຍກໍຈະໄດ້ສຳເລັດຜົນດັ່ງປະສົງ. ການພັນລະນາອານິສົງໃນການກໍ່ສ້າງພະເຈຕິຍາຊາຍ ດັ່ງໄດ້ເທສະນາມາສະນີ້ ນິທິຕັງ ກໍແລ້ວເທົ່ານີ້ກ່ອນແລ.